ໄກ່ປ່ານີ້ກະຍັງບໍ່ທັນໃຫຍ່ປານໃດນະ. ແລ້ວຈຶ່ງໃສ່ນ້ຳລົງ. ຕັກເອົາແມ່ຂານ. ແລ້ວເອື້ອຍນີ້ມີຫຍັງຢາກຊິເວົ້າກັບພີ່ໆ FC ທີ່ຄອຍເບິ່ງຄລິບຂອງເຮົາ ຄອຍຊັບພອດມາຕະຫຼອດ? ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຊ່ອງອາເອື້ອຍ. ສຳລັບຕອນແລງວັນນີ້ ຂ້ອຍກະພາບ່າວຫຍັບຂຶ້ນໄຮ່ ແຕ່ເຮົາຂຶ້ນໄຮ່ວັນນີ້ກະບໍ່ໄດ້ເຮັດຫຍັງ ມີແຕ່ຊິມາເຮັດອາຫານການກິນ ແລະ ມາຊົມບັນຍາກາດຍາມແລງ ແລະ ພິເສດວັນນີ້ນີ້ເຮົາຊິມາສະຫຼອງ 20,000 ຊັບ ຄົນທີ່ຕິດຕາມໃນຊ່ອງຂອງອາເອື້ອຍ ເພາະວ່າອາເອື້ອຍກໍມີກຳລັງໃຈ ກໍເລີຍພາບ່າວຫຍັບມາສະຫຼອງໃນວັນນີ້. ແມ່ນ ມາຊົມບັນຍາກາດຊ່ວງແລງໆ ມາກິນເຂົ້າແລງນຳກັນຢູ່ນີ້ເນາະ ກໍຄືບ່ອນນີ້ແຫຼະ ບ່ອນທີ່ເຮົາໄດ້ປູຜ້າບັດ ກໍຊິຊອກຟືນມາດັງໄຟບ່ອນໃດບ່ອນໜຶ່ງເນາະ. ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາສອງຄົນ ສຳລັບຕອນແລງວັນນີ້. ຍໍເຕົ້າຈາກຖຽງມາໃສ່ຢູ່ນີ້. ເຮົາຈູດໄຟແລ້ວນີ້ ເຮົາຊິເອົາເຂົ້າຂອງເຮົາມາລ້າງ ມາຕົ້ມໃສ່ນະ. ເຮົາເອົາຄຽງນີ້ມາລ້າງ ເພາະວ່າດົນແລ້ວເຮົາບໍ່ໄດ້ໃຊ້ ປະໃນຖຽງນີ້ແຫຼະ. ຟົດແຫ້ງແລ້ວທຸກຄົນເອີຍ. ໂອ້ ຮ້ອນ. ເຂົ້າທີ່ເຮົາຕົ້ມໄວ້ກະໃກ້ຊິສຸກແລ້ວເນາະ. ມີແຕ່ເຮົາຊິມາເຮັດອາຫານການກິນ. ເຮົາເອົາມາໄກ່ໂຕໜຶ່ງ ກໍຄືໄກ່ປ່າ ໄກ່ທີ່ນ້ອງແຍກເພິ່ນໄປຢາມກັບ. ໄກ່ປ່ານີ້ກະຍັງບໍ່ທັນໃຫຍ່ປານໃດນະ ຍັງນ້ອຍ. ໄກ່ປ່າໂຕໜຶ່ງ ສອງຄົນກິນອີ່ມຢູ່ບໍ່ເອື້ອຍ? ສອງຄົນນີ້ຢ້ານວ່າ ຄັນຄົນກິນບໍ່ຫຼາຍນີ້ກິນບໍ່ເບິດ. ກິນບໍ່ເບິດ. ແມ່ນ ກິນຫຼາຍຄົນນີ້ກິນບໍ່ພໍອີກ. ເຮົາວ່ານີ້ພໍດີສອງຄົນ ເພາະວ່າໄກ່ປ່າຫັ້ນບໍ່ໃຫຍ່ປານໃດ ມັນຖືກກັບນ້ອງແຍກໄປຢາມມື້ເຊົ້າອັນນີ້ ແຕ່ວ່າໃຫ້ອັນນັ້ນ ນ້ອງແຍກ ຫຼືວ່າພໍ່ແມ່ຢູ່ບ້ານນີ້ ເຂົາເຈົ້າກິນໜູ ໜູໂຕໃຫຍ່ ໜູທ້ອງຂາວ. ພວກເຮົານີ້ເອົາໄກ່ປ່ານີ້ມາກິນ. ໃຫ້ຫຍັບເພິ່ນເຮັດບ່ອນເຮົາຈະເຮັດຂອງກິນ ເພາະວ່າເຂົ້ານີ້ສຸກຍັງບໍ່ທັນລະອຽດ. ອັນນີ້ຕ້ອງໃສ່ໄມ້ອີກ ເພື່ອເຮົາຄ້າງໝໍ້ໄດ້. ລອງຄ້າງໝໍ້ໃສ່ວ່າພໍດີຫຼືບໍ່. ໂອ້ ພໍດີເລີຍ. ຊີ້ນນີ້ເຮົາຕ້ອງຂົ້ວກ່ອນ. ຂົ້ວໃຫ້ເນື້ອຂອງມັນ ມັນຫົດໂຕເຂົ້າ ມັນຈະບໍ່ກິນຄາວປານໃດ. ຂອງກິນນີ້ຂ້ອຍຊິໃຫ້ບ່າວຫຍັບເປັນຜູ້ເຮັດ ເພາະວ່າເພິ່ນນີ້ເຮັດແຊບ. ຖ້າວ່າເຮົາເຮັດນີ້ ເພິ່ນນີ້ບໍ່ມັກປານໃດ. ມັນກະອີງຕາມ ບາງຄົນກະວ່າບໍ່ແຊບ ແຕ່ວ່າບາງຄົນກະວ່າແຊບ. ອີງຕາມຄວາມມັກຄວາມຊອບແຕ່ລະຄົນມັນບໍ່ຄືກັນ. ຊອຍບາງໆ ບາງໆ ມັນຢາກລອກລາວເລີຍ. ໃສ່ເຕົາອັນນີ້ມັນງ່າຍ ແຕ່ວ່າເຕົານີ້ເຮົາຍັງຄ້າງໝໍ້ເຂົ້າໃຫ້ມັນສຸກລະອຽດ. ໃບອັນນີ້ເນາະ ກໍລອງໃສ່. ໃສ່ນ້ຳປາລົງ. ຕົ້ມໄກ່ໃສ່ໃບມະຂາມ. ແລ້ວກໍມີຫອມປ້ອມ ເອົາມືແລະບິດເອົາ ຫອມປ້ອມ ຫອມບົ່ວ. ຮົາຕ້ອງຂົ້ວແບບນີ້ກ່ອນ ແລ້ວຈຶ່ງໃສ່ນ້ຳລົງ. ໂອ້ ກິ່ນຫອມຂະໜາດ ຫອມກຸຍໆແລ້ວແຫຼະບາດນີ້. ຕົ້ມໃຫ້ມັນສຸກກ່ອນ. ໃນຂະນະທີ່ຂ້ອຍເຮັດຂອງກິນ ອາເອື້ອຍກໍອອກໄປຫົດສວນ ຫົດສວນຜັກ. ໂອ້ ສົດໆ ຮ້ອນໆ ເອົາຫອມໂຮຍໃສ່. ຂອງກິນກໍໜ້າຈະສຸກແລ້ວ ປົງອອກເລີຍ. ສ່ວນອາເອື້ອຍນີ້ຕັດໝາກເຜັດ ໝາກເຜັດດິບ ເຮັດແຈ່ວເອົາ ໝາກເຜັດດິບ ແລ້ວກໍໃສ່ນ້ຳປານີ້ແຫຼະ ນີ້ ນ້ຳປາຂອງຫວຽດ ອັນນີ້ບໍ່ແມ່ນຂອງໄທ. ບໍ່ຮູ້ວ່າປາຫຍັງ ແຕ່ວ່າຫອມໃດ໋ ໃສ່ນ້ຳປານີ້ແລ້ວກະມັນມີຄວາມແຊບຄວາມນົວຫຼາຍຂຶ້ນ. ພີ່ນ້ອງ ຂອງກິນນີ້ໜ້າກິນເລີຍເນາະ ບ່າວຫຍັບເພິ່ນຈັດການ. ອັນນີ້ນີ້ແຈ່ວຂ້ອຍມາເຮັດ ຂ້ອຍມາແຕ່ຫົດສວນຜັກ ກໍມີແຕ່ເຮັດແຈ່ວຫັ້ນແຫຼະ. ຕອນນີ້ເຂົ້າປ່າອາຫານຂອງເຮົາກໍສຳເລັດເນາະ ບ່າວຫຍັບເພິ່ນຈັດ ເພາະວ່າຂ້ອຍກໍໄປຫົດສວນຜັກ ຂ້ອຍມາແຕ່ຫົດຜັກກໍເພິ່ນເຮັດຮຽບຮ້ອຍ ມີແຕ່ເຮົາຊິລົງມືກິນເຂົ້າ. ເອົາ ມາ ມາ ພີ່ນ້ອງ ມາກິນເຂົ້າແລງນຳກັນ. ມາ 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 ມາກິນເຂົ້າແລງນຳກັນ ຕອນ 5 ໂມງແລງ. ເອົາຂ່າ ຂ່າມັນກ່ອນ. ເຮົາລອງກິນໄກ່ປ່າ ເພາະວ່າດົນແລ້ວເຮົາບໍ່ໄດ້ກິນໄກ່ປ່າ. ໄກ່ປ່າມັນຈະແຊບກວ່າໄກ່ບ້ານເດ້. ເນື້ອແໜ້ນໆ. ຄັກຂະໜາດ ຂະໜາດຕອນເຮົາຫົດສວນຜັກກໍຮູ້ສຶກກິ່ນຫອມ. ຢູ່ຫວຽດນີ້ເຂົາມັກເຮັດແຈ່ວແບບນີ້ແຫຼະ ຕັດໝາກເຜັດ ແລ້ວກໍໃສ່ນ້ຳປາ. ຕັກເອົາແມ່ຂ່ານ. ນີ້ຕັບມັນ. ນ້ຳນີ້ເຂັ້ມຂຸ້ນຂະໜາດເດ້ ເພາະວ່າເຮົາໃສ່ນ້ຳມັນບໍ່ຫຼາຍປານໃດ ຖ້າວ່າເຮົາໃສ່ນ້ຳຫຼາຍມັນຈາງໆ ມັນບໍ່ເຂັ້ມປານໃດ. ຕອນນີ້ພວກເຮົາກິນເຂົ້າກະລຽບຮ້ອຍເນາະ ອີ່ມເຕັມທີ່ ສ່ວນຂອງກິນນີ້ຍັງເຫຼືອ ເອົາເມືອບ້ານອີກ ເພາະວ່າເຮົາກິນບໍ່ເບິດເນາະ ສອງຄົນ. ເອົາເມືອໃຫ້ພໍ່ແມ່ໄດ້ກິນນຳ ມີໜ້ອຍກະແບ່ງກັນກິນໜ້ອຍຫັ້ນແຫຼະ ເຮົາຈົ່ງໄວ້ໃນໝໍ້. ແລ້ວເອື້ອຍນີ້ມີຫຍັງຢາກຊິເວົ້າກັບພີ່ໆ FC ທີ່ຄອຍເບິ່ງຄລິບຂອງເຮົາ ຄອຍຊັບພອດມາຕະຫຼອດ ມີຫຍັງຢາກຊິເວົ້າໃຫ້ເຂົາຟັງ? ເອື້ອຍກະບໍ່ມີຫຍັງແນວຊິເວົ້າເນາະ ມີແຕ່ຢາກຂອບໃຈເນາະ FC ໝົດສູ່ຄູ່ສູ່ຄົນ ທີ່ຄອຍມາໃຫ້ກຳລັງໃຈ ຄອຍເບິ່ງຄລິບຂອງເຮົາມາຕະຫຼອດເນາະ. ຖ້າວ່າບໍ່ມີ FC ເຂົ້າໄປເບິ່ງ ເຂົ້າໄປໃຫ້ກຳລັງໃຈນີ້ ເຮົາບໍ່ໄດ້ເຮັດຄລິບຮອດສ່ຳນີ້ເນາະ. ແມ່ນ. ກໍຍ້ອນວ່າມີ FC ນະ ຜູ້ລູກຕົນສົງສານ ເຂົ້າໄປເບິ່ງ ເຂົ້າໄປຊົມ ເຂົ້າມາໃຫ້ກຳລັງໃຈ ເຮົາຈຶ່ງເຮັດໃຫ້ເຮົານີ້ມີກຳລັງໃຈເຮັດຄລິບ. ແມ່ນ. ກໍມີແຕ່ຢາກອວຍໄຊອວຍພອນ FC ໝົດສູ່ຄູ່ສູ່ຄົນ ຢາກໃຫ້ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ປາສະຈາກໂລກໄພໄຂ້ເຈັບ ຈົ່ງມີອາຍຸໝັ້ນຂວັນຍືນ ຕະຫຼອດປອດໄພເນາະ. ແລະຕໍ່ໄປກໍມີແຕ່ເອື້ອຍກໍຊິພະຍາຍາມເຮັດຄລິບ ຖ້າວ່າບໍ່ເຈັບບໍ່ໄຂ້ ຖ້າເຮົາເຈັບເຮົາໄຂ້ ເຮົາກໍບໍ່ຈັກຊິເຮັດຫັ້ນແຫຼະ. ຖ້າວ່າຢູ່ດີມີແຮງກໍເຮົາກໍຊິພະຍາຍາມເນາະ ໄປເຮັດຄລິບ ພໍໃຫ້ມີ FC ເຂົ້າໄປເບິ່ງໄປຊົມເນາະ. ແລະ FC ທີ່ວ່າຢາກຕິດຕໍ່ຊ່ວຍອາເອື້ອຍ ເພາະວ່າເອື້ອຍນີ້ບໍ່ມີເຟສບຸກ ກໍຕິດຕໍ່ໃຫ້ທາງບ່າວຫຍັບ ເພາະວ່າເພິ່ນນີ້ໄດ້ຫຼິ້ນເຟສບຸກ. ແມ່ນ. ກໍຕິດຕໍ່ຫາເພິ່ນກໍໄດ້. ອາເອື້ອຍນີ້ບໍ່ໄດ້ຫຼິ້ນເຟສບຸກ ຫຼິ້ນແຕ່ຢູທູບນີ້ແຫຼະ ເຟສບຸກບໍ່ໄດ້ຫຼິ້ນ. ຖ້າວ່າມີຫຍັງທີ່ຢາກຕິດຕໍ່ຫາເອື້ອຍ ກໍຕິດຕໍ່ຫາທາງເຟສບຸກຂອງຫຍັບອາເວີນນີ້ແຫຼະ ເພາະວ່າເຮົາກໍຢູ່ນຳກັນ. ຫຍັບອາເວີນເປັນພາສາອັງກິດ ຄືກັນກັບຊ່ອງຢູທູບນີ້ແຫຼະ ຢູທູບຂອງຫຍັບອາເວີນ ຫຼືວ່າໃນອັນນັ້ນ ຊົນນະບົດລາວໃຕ້ ອັນນັ້ນກໍແມ່ນເຟສບຸກຂອງເຮົາ ແຕ່ວ່າເຮົາບໍ່ຄ່ອຍໄດ້ຫຼິ້ນປານໃດເຟສບຸກນັ້ນ. ເຟສບຸກທີ່ເຮົາຫຼິ້ນປົກກະຕິນີ້ແມ່ນເຟສບຸກຫຍັບອາເວີນຫັ້ນແຫຼະ ຄືກັນກັບຊ່ອງຢູທູບນະ. ໂອ້ ສຽງປືນ ສົງໄສນາຍພານອອກໄປຫາກິນ. ຖ້າວ່າມີຄົນຢາກຊ່ວຍເຫຼືອກໍຕິດຕໍ່ຫາເພິ່ນເນາະ. ຕິດຕໍ່ຫາເພິ່ນກໍຄືກັນຫັ້ນແຫຼະ ເຮົາຢູ່ເຮືອນດຽວກັນ ຄອບຄົວດຽວກັນ. ແມ່ນ ຖືວ່າເອື້ອຍກໍໄດ້ເວົ້າໄດ້ຂອບອົກຂອບໃຈໃຫ້ ພີ່ໆ FC ທີ່ຄອຍສະໜັບສະໜູນຊ່ອງຂອງເພິ່ນຈົນຮອດ 20,000 ຊັບ ຄົນຕິດຕາມໃນຊ່ອງຂອງອາເຕື້ອຍເນາະ. ສ່ວນບ່າວຫຍັບກໍຮູ້ສຶກວ່າດີໃຈເນາະ ດີໃຈທີ່ຊ່ອງຂອງເພິ່ນມີຄົນຕິດຕາມຈົນຮອດ 20,000 ເນາະ ກໍດີໃຈຫຼາຍໆ ແລ້ວກໍຢາກຂອບອົກຂອບໃຈຄືກັນເນາະ ຂອບອົກຂອບໃຈ ຫຼືວ່າຂອບຄຸນມາກໆເນາະ FC ໝົດທຸກຄົນທີ່ຄອຍເບິ່ງຄລິບຂອງພວກເຮົາໃນຊ່ອງຫຍັບບ່າວເວີນ ຫຼືວ່າຊ່ອງອາເຕື້ອຍເນາະ. ຈະໃດກໍຂອບຄຸນມາກໆເນາະ. ແລ້ວສຸດທ້າຍນີ້ນີ້ ຢາກອວຍໄຊອວຍພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ. ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍຂອບຄຸນຫຼາຍໆອີກຄັ້ງເນາະ. ມີແຕ່ພວກເຮົາສອງຄົນຊິພະຍາຍາມເຮັດຄລິບໃຫ້ດີໆອອກມາ ໃຫ້ທຸກຄົນໄດ້ຊົມໄດ້ເບິ່ງອີກຄັ້ງເນາະ. ຈະໃດພວກເຮົາກໍຊິຂໍລາທ່ານຜູ້ຊົມໄປກ່ອນເນາະ. ບາຍບາຍ ພົບກັນໃນຄລິບຕໍ່ໄປ.